ະວ່າເຮັດຈັບສອງໃບປັບ ເຂົ້າໃຈບໍ່ຄົນດອກນະ ຄືໄດ້ໃບສະເໜີນີ້ ເຂົ້າໃຈໄດ້ຕິ ໃບສະເໜີທີ່ເຂົາເບິ່ງນະ. ເຂົ້າໃຈວ່າຈັ່ງໃດດຽວນີ້? ໄປສຶກສາ. ແມ່ນໆ. ອັນນີ້ເຂົ້າໃຈແລ້ວ ໝາຍເຖິງວ່າໃບຕົວນີ້ເອົາໄປໃຫ້ຜູ້ທີ່ເພິ່ນຈະສະໝັກ. ອັນນີ້ໃບສະໝັກ. ໃບສະໝັກ ແລ້ວໃບສະເໜີຄືໃບທີ່ວ່າຫາກເກີດວ່າມີຄົນທີ່ວ່າ ມີຄົນວ່າກຳລັງຊິຕາຍ ຄືວ່າຂໍລູກແຕ່ງງານ ໃບ 30 ແລ້ວຂຽນມາ ເອົາໃບຕົວນີ້ຍື່ນເຂົ້າມາບໍລິສັດ ແມ່ນບໍ່? ໃບສະເໜີ. ເປັນໃບສະເໜີ. ຈິງເນາະ ເພາະວ່າໃບຕົວນີ້ ເປັນຫຍັງຄືຕ້ອງໄດ້ເຮັດຕົວນີ້ອອກມາ ເພາະວ່າເພິ່ນຊິມີກາເນາະ ກາຊື່ທິມຂອງໃຜມັນຫັ້ນນະ ຜູ້ນັ້ນຊິຮັບຜິດຊອບ ຮັບຜິດຊອບຄືອີ່ຫຍັງຊິເກີດຂຶ້ນໃນທີມຕົວເອງແຫຼະ ວ່າຖ້າແມ້ກະທັ່ງເງິນທີ່ແບ່ງປັນຜົນເງິນຕ່າງໆ ແມ່ນຂຶ້ນກັບຜູ້ນັ້ນໄດ້ຮັບຜິດຊອບເບິດ. ເພາະວ່າເຈົ້າຂອງທີມຄື CEO ຄືເນາະ CEO ຄືຜູ້ຮັບຜິດຊອບ. CEO ນີ້ຄືສ່ຳນາຍບ້ານເດ້ນີ້ແມ່ນບໍ່? ແມ່ນແລ້ວ. ເວລາມີກາຈ້ຳ. ມີກາຈ້ຳເດ້ ທີ່ວ່າຄືເພັດ ກ ໄກ່ ກັບເພັດ ກ ໄກ່ ຊີ້ນະ ແລ້ວກໍຊື່ ມັນທີມເພັດ ກ ໄກ່ ແລ້ວກໍຊື່ອັນນ່າ ຊື່ທີມ ແລ້ວນີ້ ວົງເລັບໄວ້ວ່າ CEO. ແມ່ນ ມີ CEO ຂອງເຂົາຢູ່ ແລ້ວກໍເປັນ CEO ຂອງທີມເພັດ ກ ໄກ່ ວ່າຊັ້ນ ແລ້ວກໍໃສ່ຊື່ເຮົາ ຊື່ແທ້ເຮົາ ແຕ່ວ່າຜູ້ນີ້ເປັນເຈົ້າຂອງ ເຂົາວ່າເປັນເຈົ້າຂອງບໍລິສັດ ກໍແມ່ນບໍລິສັດເຮົາແຫຼະ ບໍລິສັດເພັດ ກ ໄກ່ ຈັ່ງຊີ້ ແຕ່ວ່າລາຍໄດ້ລາຍຈ່າຍຫຍັງຕ່າງໆ ແມ່ນຂຶ້ນກັບເຈົ້າຂອງທີມ ທີ່ວ່າອາດຈະມີລາຍໄດ້ ຄືຄົນເວົ້າວ່າລາຍໄດ້ຕົວນີ້ທີ່ບໍ່ຕ້ອງຂຶ້ນແຜນເອງນີ້ ອັນ 10% ຫາ 49% ນີ້ຕົວນັ້ນເນາະ ມັນຈະມີອັນນ່າ ລາຍໄດ້ທັງໝົດທີ່ເຮົາຂຶ້ນແຜນເອງ ຂອງບໍລິສັດແລ້ວຫັ້ນນະ ແມ່ນເຈົ້າເປັນຜູ້ຂຶ້ນແຜນເອງວ່າເປັນຫຍັງຕ້ອງເຮັດຂຶ້ນມາ ເພາະວ່າຕົວນັ້ນເປັນແຜນບໍລິສັດ ແຕ່ວ່າແຜນບໍລິສັດແລ້ວ ຕົວແຜນຂອງເຮົາຕ້ອງມີ ເພື່ອຫຍັງ? ເພື່ອວ່າມັນມີລາຍໄດ້ອີ່ຫຍັງ ແບບວ່າເຮັດງານນຳກັນຫັ້ນນະ ບາງຄົນເຮັດວຽກນຳກັນແລ້ວ ບໍ່ມີເງິນອີ່ຫຍັງເກີດຂຶ້ນ ມັນບໍ່ມີຄວາມໝາຍ. ສະນັ້ນຕ້ອງມີແຜນທີ່ວ່າເງິນຕົວນັ້ນເຮົາຊິເຮັດຈັ່ງໃດຈຶ່ງຊິໃຫ້ທີມເຮົານີ້ຮັກແພງກັນ ເອົາງ່າຍຊະ ໄດ້ 10 ຊິເຮັດຈັ່ງໃດ 10 ໃນ 10 ຊິເຮັດຈັ່ງໃດ ຊິແບ່ງເປັນຈັ່ງໃດຊີ້ນະ ຊິແບ່ງກັນແດ່ ແລ້ວກໍແບ່ງທີ່ລວມບໍ່ຊີ້ ຄັນເວົ້າພາສາຕະຫຼາດໃສ່ກັນນະ ຕ້ອງໄດ້ຂຶ້ນແຜນຕົວນີ້ໃຫ້ໄດ້ເນາະ ເພາະວ່າມັນເປັນເຈົ້າຂອງບໍລິສັດເດ້ ເຈົ້າຂອງທີມ ເຈົ້າຂອງ CEO ຄືເຈົ້າຂອງບໍລິສັດ ເອົາງ່າຍ ເຮັດຈັ່ງໃດຊິມີຄົນເຂົ້າມາ ຄືມີລາຍໄດ້ ມີເຮັດຜົນຜະລິດຂອງເຮົານີ້ນະ ໃນປີໜຶ່ງ ຫຼືວ່າໃນ 3 ເດືອນ ຈັ່ງໃດຊິມີລາຍໄດ້ ກໍພາກັນຂຶ້ນແຜນຈັ່ງຊີ້ນະ ຈາກ 10% ນີ້ທີ່ມີ ຄືວ່າມີທັງໝົດ ເຮົາກໍແບ່ງລາຍໄດ້ ເພື່ອຫຍັງ? ເພື່ອບໍລິຫານບໍລິສັດເຮົາແຫຼະ ລັກສະນະຈັ່ງຊັ້ນຫັ້ນນະ. ສະນັ້ນວ່າທັງໝົດທັງມວນນະ ກໍຄືຕ້ອງວາງແຜນໃຫ້ດີ ເພາະວ່າຄົນທີ່ຫ້າຄົນຢູ່ນຳເຮົາຫັ້ນ ມັນຄົນລະຫົວໃຈຢູ່ແລ້ວເນາະ ຄັນຜິດກັນໜຶ່ງກໍອາລົມມັນໄປແບບໃໝ່ໂລດຫັ້ນນະ. ສະນັ້ນວ່າຕ້ອງ ແບບວ່າບາງເທື່ອເອົາເງິນໄປກິນນີ້ກໍມີສ່ວນໜຶ່ງ ເອົາເງິນໄປກິນກ່ອນ ເອົາຕົວະ ເຈົ້າຂອງທີມນີ້ ຫຼືວ່າເຈົ້າຂອງບໍລິສັດຈັ່ງຊີ້ນະ CEO ຫັ້ນແຫຼະ ເພາະວ່າກຳລັງວ່າຊິກິນເງິນ ອັນນ່າ ກຳລັງວ່າຊິກິນລ້ຽງ ເອົາຕົວະ ໄປຈ່າຍຕອນກິນແລ້ວ ລໍຖ້າເລີຍ ມີບັນຫາ. ສະແດງວ່າຫົວໜ້າທີມຕ້ອງໄປເປີດບັນຊີຕ່າງຫາກໄວ້ເດ້ນີ້ເນາະ ສຳລັບເອົາເງິນ 50 ບາດໄປເກັບໄວ້. ກໍບໍ່ເຖິງປານນັ້ນດອກອາຈານ ໝາຍວ່າຕ້ອງມີແຜນ ໃຫ້ມີຄວາມຮັບຜິດຊອບ. ແມ່ນ ຕ້ອງມີແຜນຄັກແນ່ ເຮັດລາຍລະອຽດຄັກແນ່ເນາະ ເພາະວ່າທຸກພິທີກຳຫັ້ນນະ ມັນຈະບົ່ງບອກເຖິງເຈົ້າຫັ້ນເປັນຜູ້ລວມ ຜູ້ສັງລວມທັງໝົດວ່າຊັ້ນຊະ. ສ່ວນບໍລິສັດກໍມີແຕ່ຊັບພອດຕົວນີ້ ໃຫ້ຊັບພອດເລື່ອງຄວາມຖືກຕ້ອງ ແລະ ນະໂຍບາຍຕ່າງໆ ທີ່ໃຫ້ຄືລະບົບຄື 765 ຈັ່ງຊີ້ເນາະ. ມັນກໍເປັນບົ່ງບອກເຖິງວ່າເຮົາຄວນເຮັດອີ່ຫຍັງຫັ້ນ. ຊັ້ນວ່າບົນພື້ນຖານຂອງບໍລິສັດໃຫ້ນະໂຍບາຍຢູ່ແລ້ວ ເຮົາກໍຕ້ອງເດີນ ຫຼັງຈາກນັ້ນກໍໃຊ້ກາເຮົາເປັນປະໂຫຍດໃຫ້ຫຼາຍທີ່ສຸດ. ກໍນີ້ແຫຼະວິທີກຳທີ່ເຮົາເອົາໄປນີ້ ກໍແມ່ນວ່າເອົາໄປຫຼິ້ນເດ້. ເອົາໄປເພື່ອໃຫ້ໄປເບິ່ງສຶກສາ ແລ້ວໃຜຊິຂຽນໃບສະເໜີຕ່າງໆ ທີ່ເກີດຂຶ້ນໃນທີມງານເຮົານະ. ແມ່ນເອົາກາໄປຈ້ຳໜ້າຜາກເຈົ້າຂອງ ແລ້ວກໍຍ່າງຄື CEO ນີ້ເນາະ. ເພາະວ່າເອົາງ່າຍຄືປີ 2026 ຫັ້ນນະເນາະ ທີ່ວ່າມີແຜນແລ້ວ ຄືເປັນລະບົບທີ່ຈະເດີນນີ້ເນາະ ຄືທຳມະດາມັນຊິເດີນ ໂດຍທີ່ວ່າເອົາເປັນລະບົບເດີນຕາມເນາະ. ຄັນເດີນຕາມນີ້ກໍຄືທຸກຄົນໃນປັດຈຸບັນນີ້ ຕ້ອງມີການວາງແຜນໃຫ້ດີ ຄືຕ້ອງໃຫ້ມີສະມາຊິກໃຫ້ເກີດຂຶ້ນຫຼາຍທີ່ສຸດ. ສະມາຊິກອີ່ຫຍັງ? ສະມາຊິກກໍຄືຄູ່ມື້ແລ້ວ ບາງຄົນກໍຂາຍທົ່ວໄປໝົດ ໂດຍທີ່ບໍ່ມີສະມາຊິກຈັກຄົນ. ແລະ ໃນມື້ໜຶ່ງທີ່ປະທານລົງໄປເນາະ ກໍລະນີອາດຊິມີ ເວົ້າຈາ ຂອງລາວເວົ້າເລື່ອງລະບົບຂອງຂໍ້ 6 ໂດຍສະເພາະເນາະ. ຄັນເວົ້າຕົວນີ້ ເຮົາເວົ້າເລື່ອງການ ເລື່ອງໂຄງສ້າງໂດຍສະເພາະ. ມັນໂຄງສ້າງບັດນີ້ ຖ້າເຮົາໄປເວົ້າໂດຍທີ່ວ່າມັນບໍ່ເປັນປະໂຫຍດແກ່ກຸ່ມທີ່ເຮົາເຄີຍຊື້ເຄີຍຂາຍກັນ ມັນຊິມີຫາງສຽງເກີດຂຶ້ນ ກໍຄືມີໃຈແລ້ວ ເອົາງ່າຍຊະ. ແມ່ນ ເອົາຜ່ານມາສະແດງວ່າອາຈານແຕນຕົວະຂ້ອຍແລ້ວ ຂ້ອຍຊື້ຈົນເມື່ອຍ ບໍ່ມີຫຍັງເກີດຂຶ້ນ. ສົມມຸດວ່າຫັ້ນນະ ຊັ້ນເຮົາຕ້ອງວາງແຜນໃນຕອນນີ້ ຕອນບໍ່ທັນໄດ້ມີການເຄື່ອນໄຫວໃນລະບົບ ທີ່ວ່າມີປະທານຕາມນີ້ ເພາະວ່າເພິ່ນໄປ ເພິ່ນບໍ່ໄດ້ສົນວ່າຄົນໃຜຈັ່ງໃດເດ້ ເພິ່ນສົນແຕ່ວ່າຜູ້ມານັ່ງຢູ່ນີ້ຄືຄົນຢູ່ໃນລະບົບຢ່າງດຽວເນາະ. ຄົນໃນລະບົບດຽວ ຄືເວົ້າເລື່ອງລະບົບຢ່າງດຽວຫັ້ນແຫຼະ ເຂົ້າມາແລ້ວຫຍັງ ສະມາຊິກເຂົ້າມາປັບ ມີອີ່ຫຍັງເກີດຂຶ້ນ ເປັນ P125 ຊິໄດ້ອີ່ຫຍັງ ມີຜົນປະໂຫຍດອີ່ຫຍັງຈັ່ງຊີ້ນະ. ບາງຄົນວ່າ ອ້າວ ຂ້ອຍຊື້ມານີ້ຈົນ ບໍ່ວ່າແຕ່ປຸ໋ຍ 2 ຕັນນະ ຊື້ມານີ້ 10 ຕັນນະ P125 ຍັງບໍ່ໄດ້ເຂົ້າ ສົມມຸດວ່າ ບັດປະທານມາເວົ້າມື້ດຽວນີ້ ຊື້ພຽງແຕ່ 100 ຄະແນນເກີດຂຶ້ນ ເພາະວ່າມີ P125 ເກີດຂຶ້ນເປັນສະມາຄົມ ເອົາຜ່ານມາ ຂ້ອຍໄດ້ຖືກຕົວະ ທີ່ຈິງກໍບໍ່ແມ່ນຕົວະ ຕົວະ ເພາະວ່າແຕ່ກີ້ມັນບໍ່ທັນເກີດເດ້ ບໍ່ທັນມີ ແຕ່ວ່າຄວາມຄິດເຂົາອາດຈະເກີດເອງຫັ້ນນະ ເຂົາຈະຄິດວ່າເຮົາ ແມ້ກະທັ່ງນີ້ ເອົາປະທານມາປັບ ມີແຕ່ 100 ຄະແນນ ຍັງເຂົາຄືໄດ້ເລີຍ ເຂົາຄືເຮັດໃຫ້ໄດ້ເລີຍນະ ມັນກໍບໍ່ໜັກນະ ແຕ່ວ່າຂ້ອຍຊື້ມາໄດ້ 10 ກວ່າຕັນ ແຕ່ບໍ່ເກີດອີ່ຫຍັງຂຶ້ນເລີຍ ບໍ່ມີຮອດແມມເບີ ລາຍໄດ້ອື່ນກໍບໍ່ມີເນາະ ແລ້ວມັນຊິມີຄຳຖາມເກີດຂຶ້ນ ເກີດຂຶ້ນແນ່ນອນ ໂຕນີ້ຖ້າລົງໄປເນາະ. ຊັ້ນວ່າເຮົາຕ້ອງວາງແຜນໄວ້ກ່ອນໃຫ້ໄດ້ດີເນາະ ເພາະວ່າທຳງານ ເອີ້ນວ່າເຮັດວຽກບ້ານໃຫ້ດີ ເວລາລົງໄປໃຫ້ບໍ່ໃຫ້ມັນມີຜົນກະທົບສຳລັບບໍລິສັດເຮົາວ່າຊະ ບໍລິສັດເພັດເກົ້າໄກຈັ່ງຊີ້ ບໍລິສັດອື່ນໆທີ່ວ່າເປັນ CO ຫັ້ນແຫຼະ ນັ້ນຄືບໍລິສັດເຮົາເອງນີ້ເນາະ ມີແຕ່ວ່າວາງແຜນໃຫ້ດີໃນຈຸດນີ້ໃຫ້ໄດ້ວ່າຊະ ເພາະວ່າປີ 2016 ນີ້ມັນເປັນການເຄື່ອນໄຫວຄືລະບົບໂດຍສະເພາະເລີຍເນາະ ບໍ່ວ່າຊິເປັນນິຕິກຳເລື່ອງບໍລິສັດເນາະ ບໍ່ວ່າຊິເປັນນິຕິກຳເລື່ອງພາກລັດຈັ່ງຊີ້ ມັນຈະຄຽງຄູ່ກັນໄປເນາະ ແລ້ວກໍການເຄື່ອນໄຫວນີ້ກໍຄືຈະເນັ້ນກ່ຽວກັບສະມາຊິກໂດຍກົງ ສະມາຊິກກໍແຕ່ວ່າເນັ້ນຈາກນີ້ແຫຼະ ອົງກອນໃຫຍ່ຄື CO ແລ້ວກໍຄະນະຂອງ CO ສ່ວນຄະນະຂອງ CO ກໍຄືເອົາເປັນຜູ້ທີ່ມາເປັນ ເອີ້ນວ່າຜູ້ສືບກິນສືບໃຊ້ຊັ້ນຈ້ຳ ແຕ່ເຂົາເຂົ້າໃຈວ່າຊຶ່ງຜົນປະໂຫຍດເຂົາໄດ້ອີ່ຫຍັງມາແດ່ ໃຫ້ເຂົາເຂົ້າໃຈໃນອົງກອນເຮົາໂຕນີ້ ແລ້ວມັນຊິບໍ່ມີຜົນລົບໃນຕໍ່ໄປ ເຂົາມີຜົນປະໂຫຍດ ແມ່ນເນາະ. ສະນັ້ນເຈົ້າ ຄືເຈົ້າລົງໄປຫຼາຍບ້ານນະ ກໍມາເບິ່ງແລ້ວກໍບໍ່ມີເປັນສະມາຊິກດອກ ມີແຕ່ວ່າຊື້ມາຂາຍໄປຊື່ ແມ່ນໆ ສ່ວນຫຼາຍ ເປັນລັກສະນະຈັ່ງຊັ້ນເນາະ ຄືຢ່າວ່າ 100% ແຕ່ວ່າແລ້ວຄົນຂ້ອຍ ແລ້ວຄົນເຈົ້າແລ້ວກໍມີຢູ່ ເຂົ້າໃຈບໍ່ຄົນເຈົ້າເນາະ ບາງເທື່ອພີ່ນ້ອງກໍມີແຕ່ວ່າສະມາຊິກມາກໍມີຄືກັນ ແມ່ນ ແລ້ວກໍເຮົາກໍຕ້ອງວິທີ ມັນຊິເກີດແລ້ວ ເຮົາກໍຕ້ອງຫາວິທີປ້ອງກັນສຳລັບບໍລິສັດເຮົາເອງບັດນີ້ ຄື CO ນີ້ແຫຼະ ກໍຄືບໍລິສັດເຮົາເອງເນາະ ເຮົາເຮັດຈັ່ງໃດວ່າ ເປັນຈັກກະຍາ ແຕ່ວ່າຄົນຂອງຂ້ອຍດູແລນີ້ 100 ຄົນນີ້ແມ່ນຈັກຄືຂ້ອຍ ຄົນຂອງຂ້ອຍ ຄົນທີ່ 100 ປາຍທີ່ເປັນທີມອື່ນກໍຍາກແລ້ວ ຕົວນັ້ນກ່ຽວ ຖ້າວ່າຄົນ 100 ຄົນເຂົ້າໃຈຂ້ອຍຄົນດຽວກໍຈັ່ງຊີ້ນະ ແລ້ວມັນຊິມີຜົນກະທົບສຳລັບເຮົາວ່າຊັ້ນຊະເນາະ. ອັນນີ້ກໍຄືພາບລວມເນາະ ຂ້າພະເຈົ້າເວົ້າພາບລວມ ສ່ວນລາຍລະອຽດຕ່າງໆ ຄືຫຼາຍທ່ານອາດຈະເຫັນເນາະ ທີ່ທາງປະທານເພິ່ນເຮັດໃຫ້ເຫັນແຕ່ລະຫົວຂໍ້ວ່າເນາະ ເຈັດຫົກຫ້າຊຸມເນາະ ກໍຄືທີ່ເພິ່ນຈະເລີ່ມໃນປີ 2026 ຫັ້ນ ໃຫ້ເຮົາໃຫ້ໄປສຶກສາຕື່ມເນາະ ເປີດແລ້ວຕາມເນາະ ແລ້ວກໍປັ້ນຈັ່ງໃດຈັ່ງຊີ້ ຄືລະບົບໂຕນີ້ເພິ່ນຈະເລີ່ມໃນປີ 2026 ວ່າຊະ ແຕ່ວ່າກ່ອນຈະມີຈຸດນັ້ນ ເຮົາກໍ ໃນປັດຈຸບັນນີ້ເຮົາກໍວາງແຜນນຳກັນແຫຼະ ຫຼາຍຄົນນີ້ກໍຄືເວົ້າຕອນນີ້ຫັ້ນ ສາມາດຂຶ້ນແຜນ ແລ້ວກໍເຮັດໄດ້ເລີຍວ່າຊະເນາະ ເຮົາລົງຕາມຈັ່ງຊີ້ ຍັງເຮັດໄດ້ເລີຍວ່າຊະ ກໍຖືວ່າໂອກາດດີແຫຼະ ຄືຕອນລົງປາກຊ່ອງປັດຈຸບັນນີ້ກໍ ມັນກໍມີນິຕິກຳເນາະ ທີ່ລົງໃນຮູບແບບຂອງບໍລິສັດກັບພາກລັດ ແຕ່ກຸ່ມອື່ນກໍສາມາດລົງຕາມໄດ້ປົກກະຕິຄືເກົ່າ ກໍໃຊ້ໂອກາດນີ້ກໍໄດ້ວ່າຊະ ແຕ່ວ່າກໍເບິ່ງຄືນວ່າ ການຕາມກໍມີເຫດຜົນມັນໃນມວນຊິໄປໂດຍທີ່ຕົວແລນເນາະ ຕ້ອງມີການລາຍງານທາງບໍລິສັດນຳແດ່ເນາະວ່າ ຂ້ອຍຊິລົງຕາມເດີ ມີຂະບວນການຂຽນແບບໜຶ່ງ ເພາະວ່າເວລາເກີດຫຍັງຂຶ້ນເນາະ ບໍລິສັດຈະຮັບຮູ້ເຮົາເນາະ ບໍ່ແມ່ນໄປຊື່ໆເດີ ຖ້າໄປຊື່ນີ້ ກໍລະນີເກີດຂຶ້ນ ບາງເທື່ອບໍລິສັດບໍ່ຮັບຮູ້ເຮົາກໍມີ ຄັນວ່າກ່ອນເຮົາຊິລົງວຽກນີ້ ທຸກຄົນແຫຼະ ເອົາງ່າຍຊະເນາະ ຄວນຂຶ້ນແບບໜຶ່ງຊະດີກວ່າ ເພື່ອປ້ອງກັນຕົວເອງໄວ້ນະ ຂຶ້ນແລ້ວທິດໜຶ່ງ ຖືວ່າທິດໜຶ່ງຂຶ້ນແຜນແລ້ວ ໄປ 2 ວັນກໍບໍ່ເປັນຫຍັງ ກໍແລ້ວແຕ່ທ່ານ ແຕ່ວ່າຢາກໃຫ້ໄປໃນເວລາຂຶ້ນ ເພື່ອວ່າໃຫ້ມັນເປັນພາບເຮົາແດ່ເນາະ ຂຶ້ນໄປຊື່ໆເນາະ ຄັນຂຶ້ນແລ້ວ ຄືວ່າທ່ານວ່າຂຶ້ນ ບາງຄົນນີ້ຂຶ້ນແບບໜຶ່ງ ຂຶ້ນເປັນພາບຕົວເອງຊື່ ເອົາງ່າຍຊະເນາະ ພາບລວງຕາເຂົາວ່າແລ້ວເນາະ ເພິ່ນວ່າເປັນພາບລວງຕາຊື່ເນາະ ສະພະຍາຍາມ ເພາະວ່າເວລາເຮົາຂຶ້ນແລ້ວ ກໍລະນີທີ່ເກີດຂຶ້ນເນາະ ບໍລິສັດເຮົາຈະຮັບຮູ້ນຳ ຕົວນີ້ມັນສາມາດປ້ອງກັນກັນໄດ້. ຄັນວ່າບໍ່ຂຶ້ນ ແລ້ວໄປກໍລະນີໄປເຮັດນັ້ນເຮັດນີ້ເນາະ ໄປຊື້ມາຂາຍໄປ ເພາະປັດຈຸບັນນີ້ມັນຄວາມສ່ຽງຫຼາຍຢ່າງ ບໍ່ຈັກອອນລາຍກໍມີບັນຫາເນາະ ແລ້ວກໍຄົນພື້ນທີ່ເຈີກັນນີ້ກໍມີບັນຫາ ແລ້ວຜູ້ແຂ່ງເລື່ອງທຸລະກິດຝ່າຍນີ້ກໍຜູ້ອື່ນອີກ ແລ້ວມັນຫຼາຍນະ ມັນຊິເຈີຫຼາຍຢ່າງເນາະ ສະນັ້ນເຮົາຕ້ອງໄປປ້ອງກັນຕົວເຮົາເອງໃຫ້ໄດ້ຫຼາຍທີ່ສຸດ. ຕົວນີ້ມີແຕ່ວ່າຝາກໄວ້ແນ່ເນາະ ຝາກໄວ້ນຳທຸກທ່ານເນາະ ຄັນວ່າຊິເຮັດຫຍັງທຳຫຍັງກໍຄຳນຶງເຖິງໃນສິ່ງທີ່ຖືກຕ້ອງກ່ອນເນາະ ເພາະວ່າເປັນປ້ອງກັນຕົວເອງຫັ້ນແຫຼະເນາະ. ຊຸດໄປແລ້ວ ໃສ່ປ້າຍໄປແລ້ວ ກໍລົງຂາຍໄດ້ເລີຍຢ່າງດຽວເນາະ. ຖາມວ່າໄດ້ບໍ່ ກໍໄດ້ ແຕ່ວ່າກໍຄິດເວລາມັນເກີດຂຶ້ນມາ ທ່ານຊິເຮັດຈັ່ງໃດ? ຕ້ອງຄິດຈຸດນີ້ເນາະ. ຄັນວ່າ ຢ່າແລ້ວ ບໍ່ເປັນຫຍັງດອກ ຂ້ອຍມີເງິນຢູ່ ຂ້ອຍຮັບຜິດຊອບໂຕເອງໄດ້ ກໍເຮັດໄປໂລດແຫຼະ ບໍ່ເປັນຫຍັງ ລັກສະນະຈັ່ງຊັ້ນເນາະ. ເຮົາກໍຢາກໃຫ້ ທີ່ຈິງຢາກໃຫ້ເປັນຮູບແບບບໍລິສັດຫັ້ນແຫຼະ ມັນດີທີ່ສຸດ. ເພາະວ່າຄັນວ່າເຮົາເຮັດໄປ ເຮົາກໍເປັນກອບປ້ອງກັນເຮົາອີກລະດັບໜຶ່ງໃນກໍລະນີເກີດຫັ້ນນະ. ການຄວາມສ່ຽງ ເຮົາວ່າແລ້ວ ຄວາມສ່ຽງກໍລະນີເກີດພຸ້ນແຫຼະ ຄັນບໍ່ເກີດມັນກໍດີໄປເນາະ. ຄັນມັນເກີດແລ້ວ ມັນກໍຊິຫຍຸ້ງຍາກນຳກັນຫັ້ນແຫຼະ ຫຼາຍຢ່າງ. ຄືປັດຈຸບັນນີ້ ໂອ້ຍ ໂຊຊຽວ